ສະບາຍດີທຸກຄົນ ສະຫວັດດີພໍ່ແມ່ພີ່ນ້ອງທາງເມືອງໄທໝົດທຸກຄົນເດີຈ້າທຸກຄົນ. ບ່າວພິມທຳຄລິບກ່ຽວກັບເຄື່ອງບິນລົບກໍມາຫຼາຍແລ້ວທຸກຄົນ ຫຼາຍ EP ແຮງຈົນຈຳບໍ່ໄດ້ຕອນນີ້ວ່າຈັກຄລິບແລ້ວທີ່ວ່າທຳໄປ. ອ້າວ ແຕ່ວ່າມີຫຼາຍຄອມເມັນທີ່ວ່າເຮັດໃຫ້ບ່າວພິມສົນໃຈ ຢາກຈະເອົາຄອມເມັນແບບນີ້ມາທຳຄລິບນະທຸກຄົນ. ເຂົາບອກວ່າເງິນເດືອນຂອງນັກບິນອາກາດ ໃຊ່ໄໝ ກອງທັບອາກາດຂອງປະເທດໄທນີ້ໄມ່ທຳມະດາ ເງິນເດືອນສູງມາກທຸກຄົນ. ມື້ນີ້ບ່າວພິມກໍໄປຫາຂໍ້ມູນມາແລ້ວວ່າ ເງິນເດືອນຂອງທະຫານກອງທັບອາກາດໄທນີ້ ຕັ້ງແຕ່ເລີ່ມຕົ້ນຈົນເຖິງແບບລະດັບສູງນີ້ ມີເງິນເດືອນປະມານເທົ່າໃດນະທຸກຄົນ. ມື້ນີ້ບ່າວພິມກໍໄປຫາຂໍ້ມູນມາແລ້ວທຸກຄົນ. ກ່ອນຈະໄປຮັບຟັງທຸກຄົນ ຂໍກົດໄລ ກົດແຊ Subscribe ໃຫ້ແດ່ ແລ້ວກໍເບິ່ງໂຄສະນາໃຫ້ຊ່ອງຄົນພິມແດ່ນະທຸກຄົນ ເພື່ອເປັນການສະໜັບສະໜູນນັ້ນເອງທຸກຄົນ. ມາ ເຮົາຈະເບິ່ງຄລິບໄປແລ້ວຈະພູດຄຸຍກັນເລື່ອງຂອງເງິນເດືອນໃນມື້ນີ້ທຸກຄົນ ວ່າແຕ່ລະຕຳແໜ່ງເງິນເດືອນປະມານເທົ່າໃດນະທຸກຄົນ ຕາມຂັ້ນຂອງແຕ່ລະຄົນນັ້ນເອງ. ໄປ ເອົາ ທຸກຄົນ ເບິ່ງເຄື່ອງບິນສວຍໆກັນກ່ອນ. ນີ້ກໍເປັນເຮລິຄອບເຕີຂອງກອງທັບອາກາດນະທຸກຄົນ. ໃຫຍ່ມາກ ແລ້ວກໍສວຍມາກທຸກຄົນ. ມີຫຼາຍລຸ້ນກັນເລີຍແຫຼະ. ມື້ນີ້ກໍລວບລວມໃຫ້ເບິ່ງຄືເກົ່າ ກັບເຄື່ອງບິນຂອງກອງທັບອາກາດນະ ເຮລິຄອບເຕີ ແລ້ວກໍເຄື່ອງບິນລົບ ເຄື່ອງບິນໂຈມຕີ ມີເຍອະມາກທຸກຄົນ. ຫຼາຍຄົນກໍອາດຈະຮູ້ກັນມາໄດ້ແລ້ວແຫຼະວ່າ ເງິນເດືອນຂອງກອງທັບອາກາດໄທນີ້ມີເງິນເດືອນປະມານເທົ່າໃດນະທຸກຄົນ. ອັນນີ້ບ່າວພິມຕ້ອງຂໍຂອບຄຸນຄອມເມັນທີ່ວ່າ FC ຄອມເມັນມາບອກວ່າຢາກໃຫ້ບ່າວພິມທຳຄລິບ ໄດ້ຮູ້ເງິນເດືອນແລ້ວ ອາດຈະອຶ້ງ ອຶ້ງຈິງໆທຸກຄົນ. ດຽວເຮົາຈະມາຮູ້ກັນເລີຍວ່າເງິນເດືອນຂອງກອງທັບ ຫຼືວ່າທະຫານອາກາດນີ້ມີເທົ່າໃດ ນັກບິນນີ້ແຫຼະທຸກຄົນ. ເຂົາຮຽກວ່ານັກບິນ ນັກບິນກອງທັບອາກາດ. ພູດໄປກໍສັບສົນໄປນະທຸກຄົນ. ເງິນເດືອນຂອງນັກບິນໃນກອງທັບອາກາດໄທ ເຊິ່ງວ່າຈະຂຶ້ນຢູ່ກັບຍົດນະທຸກຄົນ ຕາມຂໍ້ມູນທີ່ບ່າວພິມໄດ້ໄປເຈີມາ ແລ້ວກໍເຊບມາແລ້ວທຸກຄົນມື້ນີ້ ແລ້ວກໍຢູ່ທີ່ລະດັບຊັ້ນຂອງແຕ່ລະບຸກຄົນ ຕາມຂໍ້ມູນຈາກກົມກຳລັງພົນທະຫານອາກາດ ນະ ວັນທີ 1 ມີນາຄົມ 2560 ເຊິ່ງວ່າອັດຕາເງິນພື້ນຖານສຳລັບນາຍທະຫານ ອັນນີ້ໜ້າຈະແມ່ນເງິນເດືອນປະມານສັກປີ 60 ບໍທຸກຄົນ ເພາະວ່າບ່າວພິມໄປເຈີມານະ. ແລ້ວກໍໂຕໃໝ່ລ່າສຸດກໍຍັງຊອກບໍ່ເຫັນນະທຸກຄົນ ແຕ່ວ່າກໍພໍຮູ້ຄ່າວໆ ເຊິ່ງວ່າຕຳແໜ່ງຮ້ອຍຕີ ຫຼືວ່າເຮືອຕີ ເຮືອອາກາດຕີ ເຖິງຮ້ອຍເອກ ເຮືອເອກ ເຮືອອາກາດເອກ ລະດັບ ນ.1 ນ.1 ບ່າວພິມກໍບໍ່ຮູ້ຄວາມໝາຍວ່າແມ່ນຫຍັງທຸກຄົນ. ເງິນເດືອນເລີ່ມຕົ້ນກະຢູ່ທີ່ 6,470 ບາດ ເຖິງສູງສຸດຢູ່ທີ່ 54,820 ບາດ. ອັນນີ້ຄືແບບສູງນະທຸກຄົນ. ແລ້ວກໍພັນຕີ ນາວາຕີ ນາວາອາກາດຕີ ລະດັບ ນ.2 ເງິນເດືອນເລີ່ມຕົ້ນຢູ່ທີ່ 13,160 ບາດ ເຖິງສູງສຸດ 58,390 ບາດນັ້ນເອງທຸກຄົນ. ແລ້ວກໍພັນໂທ ນາວາໂທ ນາວາອາກາດໂທ ລະດັບ ນ.3 ນ.3 ນີ້ຄວາມໝາຍແມ່ນ ໜ້າຈະແມ່ນມາຈາກ ນ ນີ້ແມ່ນນັກບິນໃຊ່ໄໝທຸກຄົນ? ເງິນເດືອນເລີ່ມຕົ້ນກໍຢູ່ທີ່ 16,190 ບາດ ເຖິງສູງສຸດຢູ່ທີ່ 58,390 ບາດ. ແລ້ວກໍຕໍ່ມາກໍຄືຕຳແໜ່ງພັນເອກນະທຸກຄົນ. ພັນເອກກໍຄືນາວາເອກ ນາວາອາກາດເອກ ລະດັບ ນ.4 ເງິນເດືອນກໍເລີ່ມຕົ້ນຢູ່ທີ່ 19,860 ບາດ ເຖິງສູງສຸດ 70,360 ບາດນັ້ນເອງ. ໂອ້ໂຫ ສູງມາກທຸກຄົນ. ນີ້ກໍເປັນຂໍ້ມູນ ແຕ່ວ່າລ່າສຸດນີ້ບ່າວພິມຍັງໄປຄົ້ນຫາບໍ່ເຈີທຸກຄົນ ແຕ່ວ່າກໍພໍຮູ້ຄ່າວໆກັນ ຖ້າວ່າປີ 68 ນີ້ກໍຄົງຈະແບບ ແຕ່ລະຄົນກໍຄົງຈະເພີ່ມມາເຍອະແລ້ວແຫຼະນະທຸກຄົນ ເງິນເດືອນ. ສ່ວນນອກຈາກນີ້ກໍນັກບິນທະຫານອາກາດຍັງໄດ້ຮັບຄ່າຕອບແທນເພີ່ມເຕີມນະ ຢ່າງເຊັ່ນກໍຄື ຄ່າສ່ຽງໄພ ແລ້ວກໍເງິນປະຈຳຕຳແໜ່ງ ຕາມຂໍ້ມູນຈາກກະທູ້ໃນເວັບໄຊຂອງເວັບຂອງໄທນີ້ແຫຼະນະທຸກຄົນ ເປັນເວັບຊື່ດັງທີ່ວ່າໜ້າເຊື່ອຖືໄດ້. ນັກບິນກອງທັບອາກາດ ນອກຈາກເງິນເດືອນແລ້ວ ຈະມີຄ່າສ່ຽງໄພອີກປະມານ 13,000 ບາດ ແລະກໍເງິນປະຈຳຕຳແໜ່ງຂອງນັກບິນອີກປະມານ 15,000 ບາດ ກໍຖືວ່າຢຽບຫຼັກແສນນັ້ນແຫຼະນະທຸກຄົນ. ເງິນເດືອນເກືອບແສນບາດເລີ່ມຕົ້ນຫັ້ນນະ. ໂອ້ໂຫ ດັ່ງນັ້ນກະລາຍໄດ້ຂອງນັກບິນທະຫານອາກາດໄທຈະປະກອບໂດຍເງິນເດືອນພື້ນຖານຕາມຍົດ ແລ້ວກໍລະດັບຊັ້ນ ລະດັບຂັ້ນເນາະ ລະດັບຂັ້ນ ລວມກັບຄ່າຕອບແທນເພີ່ມເຕີມຕ່າງໆ ເຊິ່ງທຳໃຫ້ລາຍໄດ້ລວມສູງຂຶ້ນຕາມປະສົບການ ແລະກໍຄວາມຮັບຜິດຊອບຂອງແຕ່ລະບຸກຄົນນັ້ນເອງທຸກຄົນ. ໂອ້ໂຫ ຖືວ່າບໍ່ທຳມະດານະທຸກຄົນ ເງິນເດືອນສູງມາກ. ແລ້ວກໍເປັນຫຍັງທີ່ວ່າຫຼາຍໆຄົນມີຄວາມໃຝ່ຝັນຫັ້ນແຫຼະນະ ຢາກຈະເປັນນັກບິນອະວະກາດ ເອີຍ ບໍ່ແມ່ນ ນັກບິນກອງທັບອາກາດຂອງໄທ ເພາະວ່າໜຶ່ງມານອກຈາກຈະໄດ້ຊື່ສຽງໜ້າຕາ ແລ້ວກະຍົດຖາບັນດາສັກ ໃຊ້ໄດ້ບໍ່ທຸກຄົນ? ກຽດຫັ້ນແຫຼະນະທຸກຄົນ. ຕໍ່ມາກໍຄືເລື່ອງຂອງເງິນ ຖືວ່າເປັນເງິນເດືອນທີ່ວ່າຄ່ອນຂ້າງຈະສູງກັນເລີຍ ສູງເລີຍແຫຼະ ເພາະວ່າຢຽບຫຼັກແສນ ຫຼັກແສນບາດນະທຸກຄົນ. ແຕ່ວ່າຕອນນີ້ກະ ຖ້າວ່າປີ 68 ນີ້ອາດຈະແມ່ນຫຼາຍແສນແລ້ວແຫຼະນະ ລະດັບເອກ ລະດັບອະໄລນີ້ນະ ລະດັບສູງໆ ເພາະວ່າອັນນີ້ກໍເປັນຂໍ້ມູນທີ່ວ່າເມື່ອປີ 60 ແຕ່ວ່າຕອນນີ້ກໍຄົງຈະຫຼາຍແສນແຫຼະນະທຸກຄົນ. ນີ້ກໍເປັນຄວາມຮູ້ໃໝ່ໆທຸກຄົນ. ຂອບຄຸນຫຼາຍໆທີ່ວ່າຢາກໃຫ້ບ່າວພິມທຳຄລິບແບບນີ້ນະທຸກຄົນ ກັບອາຊີບນັກບິນຂອງກອງທັບອາກາດໄທ ເງິນເດືອນເທົ່າໃດ ບ່າວພິມຮູ້ຫຼືຍັງ? ບ່າວພິມໄປເຈີຄອມເມັນມາຫຼາຍກັນເລີຍ. ຜູ້ໃດມີຄອມເມັນ ຫຼືວ່າມີຂໍ້ມູນຫຍັງດີໆ ກໍແນະນຳກັນເຂົ້າມາ ດຽວບ່າວພິມຈະໄປທຳຄລິບໃຫ້ດູນະທຸກຄົນ. ນີ້ກໍເປັນເຄື່ອງບິນຂອງກອງທັບອາກາດນະທຸກຄົນ ຖືວ່າຄ້າຍໆກັບເປັນເຄື່ອງບິນຜູ້ໂດຍສານນະທຸກຄົນ ບັນຈຸຜູ້ໂດຍສານ ແຕ່ວ່າເຂົາຂຽນວ່າກອງທັບອາກາດ. ອັນນີ້ກໍໜ້າຈະແມ່ນເປັນເຄື່ອງບິນທີ່ວ່າຂົນນັກບິນໃຊ່ໄໝທຸກຄົນ ທີ່ວ່າບັນຈຸເຍີະໆໄປທີດຽວ. ກໍມີຫຼາຍລຳຫຼາຍລຸ້ນແຮງນະທຸກຄົນ. ອັນນີ້ກໍເປັນພຽງສ່ວນໜຶ່ງທີ່ບ່າວພິມໄດ້ໄປຫາມາ ກັບເລື່ອງຂອງເຄື່ອງບິນ ແລ້ວກໍຂໍ້ມູນຂອງເງິນເດືອນຂອງທະຫານກອງທັບອາກາດຂອງເມືອງໄທນັ້ນເອງທຸກຄົນ. ຕອນນີ້ກໍຜູ້ໃດຮູ້ຂໍ້ມູນລ່າສຸດກໍຂຽນມາໃຫ້ບ່າວພິມຢູ່ທີ່ຄອມເມັນກໍໄດ້ນະທຸກຄົນ ຄອມເມັນມາບອກບ່າວພິມກໍໄດ້ວ່າ ປີ 68 ນີ້ເທົ່າໃດກັນແລ້ວ. ຕຳແໜ່ງທີ່ບ່າວພິມອ່ານໄປເມື່ອກີ້ນະ ປະມານສີ່ຫ້າຕຳແໜ່ງນີ້ແຫຼະ ຂອງທະຫານກອງທັບອາກາດໄທທຸກຄົນ. ເຫັນແລ້ວກໍໜ້າຕົກໃຈຫຼາຍ ເງິນເດືອນສູງມາກ. ເປັນຄວາມໃຝ່ຝັນຂອງລູກຜູ້ຊາຍຫຼາຍໆຄົນທີ່ວ່າຢາກເປັນ. ຕອນນີ້ກໍຫຼາຍຄົນກໍອາດຈະກຳລັງຝຶກ ເພື່ອຈະເຂົ້າມາເປັນນັກບິນໃຫ້ໄດ້ນະ ຕາມທີ່ບ່າວພິມຄິດເບິ່ງແລ້ວທຸກຄົນ ເພາະວ່າເຫັນເງິນເດືອນແລ້ວກໍສູງມາກ ແລ້ວກໍເປັນງານທີ່ວ່າມີກຽດສຸດໆ ມີກຽດສຸດໆ ໂດຍສະເພາະກໍເປັນນັກບິນກອງທັບອາກາດນີ້ແຫຼະ ແລ້ວກໍຫຼາຍໆຕຳແໜ່ງ. ທຸກຄົນ ຂອບຄຸນຫຼາຍໆທີ່ວ່າແນະນຳບ່າວພິມເຂົ້າມາເລື້ອຍໆນະທຸກຄົນ. ມື້ນີ້ກໍຊົມເຄື່ອງບິນລົບໄປດ້ວຍ ແລ້ວກໍເຄື່ອງບິນເຮລິຄອບເຕີຫຼາຍໆລຸ້ນຂອງກອງທັບອາກາດ ຖ້າວ່າຈະເອົາມາທຳກໍຄົງຈະໄມ່ໝົດນະທຸກຄົນ ມີເຍີະມາກ. ອັນນີ້ເຮລິຄອບເຕີກໍບ່າວພິມໄປເຈີມາຫຼາຍລຸ້ນກັນເລີຍ ກໍເລີຍວ່າຄັດມາບາງສ່ວນມາໃຫ້ທຸກຄົນໄດ້ເບິ່ງໄປນຳກັນ. ນີ້ທຸກຄົນ ອັນນີ້ເຂົາກໍຈອດແບບລຳລຽງເອົາ ໜ້າຈະແມ່ນແພດບໍນະ ແພດ ໜ່ວຍແພດຂອງກອງທັບອາກາດນີ້ແຫຼະ ໃສ່ເສື້ອຄ້າຍໆກັບໜ່ວຍແພດ. ເຮລິຄອບເຕີແຕ່ລະລຳກໍໂຄດເທ່ກັນເລີຍທຸກຄົນ ສີດຳແບບເທ່ໆນີ້. ນອກຈາກນັ້ນ ບ່າວພິມກໍຍັງຮູ້ນະວ່າ ຫາກໍຮູ້ນະທຸກຄົນວ່າມັນຍັງມີແບບໜ່ວຍສ້ອມແປງເຄື່ອງບິນເອງ ທີ່ວ່າເປັນທະຫານ. ວ່າທຸກຄົນ ຮູ້ແຕ່ສິ່ງໃໝ່ໆເຂົ້າມາເລື້ອຍໆນະ. ນີ້ແຫຼະທຸກຄົນ ກັບຂໍ້ມູນຂອງເງິນເດືອນຂອງທະຫານອາກາດ ຫຼືກອງທັບອາກາດໄທ ທີ່ວ່າເປັນນັກບິນ ແລ້ວກໍຫຼາຍໆໜ່ວຍ ຫຼາຍໆຕຳແໜ່ງ ຫຼາຍໆຂັ້ນ ຫຼາຍໆຊັ້ນ ທີ່ບ່າວພິມໄດ້ມາອ່ານໃຫ້ພໍຄ່າວໆນະທຸກຄົນ. ແຕ່ວ່າ ເຊິ່ງວ່າຂໍ້ມູນລ່າສຸດບ່າວພິມກໍໄປຫາບໍ່ເຈີແທ້ໆທຸກຄົນ. ຜູ້ໃດມີກໍຄອມເມັນບອກບ່າວພິມກັນໄດ້ນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງກໍແລ້ວກັນເດີທຸກຄົນ. ຂອບຄຸນຫຼາຍໆນະຈ໊ະ.